ແຂປ້ອມຈຸກຸນເນາະ. ມື້ນີ້ເຮົາຊິພາທຸກຄົນໄປຫາໜໍ່ຂົມ ໜໍ່ຂົມຫວານຢູ່ຊຳເໜືອ. ແມ່ນລະດູນີ້ແມ່ນມີຫຼາຍທຸກຄົນ ຊ່ຳຈິກິນ. ມື້ນີ້ເຮົາກໍມາກັບສາວມີນາເດີ ສາວມີນາຊິພາໄປຫາເນາະ. ອັນນີ້ແມ່ນຢູ່ບ້ານໂພນໄຊເນາະ ແຖວສະເລີຍສະລານີ້ແຫຼະ. ມື້ນີ້ເຮົາກໍຍ່າງໄປເນາະ ຈາກບ້ານໄປກໍປະມານ 2-3 ຫຼັກນີ້ແຫຼະ. ບໍ່ໄກປານເລີ. ຢູ່ບ້ານມີນານີ້ມີຫຼາຍເນາະ ໜໍ່ຂົມຫວານ ແຕ່ວ່າຢູ່ບ້ານອາເກີຍບໍ່ມີ. ພໍເຮົາຍ່າງມາຮອດຫົວນາກໍເຫັນເຫັດເດີ. ອັນນີ້ແມ່ນເຫັດອີ່ຫຍັງທຸກຄົນຮູ້ບໍ່? ແມ່ນເຫັດອີ່ຫຍັງ? ຄອມເມັນມາເບິ່ງເດີ. ຢູ່ບ້ານອາເກີຍເຂົາເອີ້ນເຫັດກະລາງເນາະ. ເຫັດກະລາງ ແຕ່ວ່າບໍ່ຮູ້ວ່າໄທວຽງຈັນເຂົາຈະເອີ້ນເຫັດຫຍັງ. ມີນາກໍວ່າເຫັດອັນນີ້ເປັນກິນນຳເດີ ເອົາໄປແກງໃສ່ສົ້ມປອນນີ້ ໂອ້ ໂຄດແຊບເລີຍ. ເອົາໄປແກງລອງເບິ່ງ ໃສ່ໜໍ່ຂົມ ແກງໃສ່ໜໍ່ຂົມນີ້ກໍໄດ້ ເຂົາວ່ານະ. ອາເກີຍກໍເກັບ ແລະ ແລ້ວເຮົາກໍມາຮອດປ່າໜໍ່ເນາະ. ອັນນີ້ເປັນໜໍ່ຂົມຫວານທີ່ເຮົາຈະມາຫານັ້ນແຫຼະ. ພໍແຕ່ຍ່າງມາກໍເຫັນຫອນແຂວນີ້ ໂອ້ ໂຕນີ້ແມ່ນໜໍ່ຂົມຫວານເດີ. ເຖິງຊິຂົມສ່ຳເລີກໍຍັງຫວານເນາະ. ມັນຈະບໍ່ຂົມຄືອັນໜໍ່ຂົມ ມັນຂົມໆເຮັງໆຫັ້ນນະ. ອັນນີ້ແມ່ນໜໍ່ຂົມຫວານເດີ. ຕອນນີ້ມີນາກຳລັງຂຸດໆເນາະ ມາເບິ່ງນຳກັນວ່າຈິໜໍ່ເຍີບໍ່ໜໍ່ນີ້ນະ. ມີນາກໍໃຊ້ເວລາຂຸດໄປກໍເຫິງ ໂອ້ ໄວແລ້ວ ອາເກີຍກໍວ່າໄວແລ້ວ ໄວແລ້ວ ຢາກເຫັນແລ້ວ. ຕອນນີ້ເຂົາກໍສັບໂປະ ສັບໂປະ ເອົາສຽມສະແຫຼງງັດຂຶ້ນມາ ໂອ້ ຫຼວງເຕີບປໍຫຼາງ. ໄປ ໄປຫາກັນຕໍ່. ຕອນນີ້ອາເກີຍກໍຍ່າງມາກໍເຫັນຫຼວງນີ້ແຫ້ວແລ້ວ. ແຫ້ວກໍບໍ່ເປັນເລີເນາະ ຫັກເອົາໄປເຜົາກິນ. ໂອ້ ກັບແຈ່ວປາບຳ ມິສເຕີນວນບໍ່ ກຸ້ງຕ້ອງລອງບໍ່ນີ້ ໂຄດແຈບ. ບໍ່ແມ່ນໂຄດແຈບ ເຂົາວ່າແຈບຫຼາ ຫຼີຫຼາ. ໜໍ່ນີ້ຫອນແຂວຫຼາໂລ ໂອ້ ແຕ່ວ່າຫວານດີ. ອັນນີ້ເຂົາເອີ້ນໜໍ່ເລີ ໜໍ່ແຫຼ ໜໍ່ແຫຼເລີ ໜໍ່ແຫຼ ໜໍ່ແຫຼນີ້ແຫຼະ. ໄທສະເລີຍ ໄທໂພນໄຊເຂົາເອີ້ນນະ ມີນາເອີ້ນ ອາເກີຍກໍບໍ່ຮູ້ດອກ ຮູ້ແຕ່ວ່າໜໍ່ຂົມຫວານ ໜໍ່ຂົມຫວານດອກ. ມັນຄ້າຍຄືກັນເນາະ ໜໍ່ແຫຼກັບໜໍ່ຂົມຫວານນີ້ນະ. ມາເບິ່ງນຳກັນທຸກຄົນ ນີ້ ໜໍ່ແຫຼມັນຈະເປັນກາບຂາວໆໜ້ອຍໜຶ່ງ ໜໍ່ຂົມຫວານມັນຈະເປັນກາບກຳໆ. ມາເບິ່ງນຳກັນເດີ ມີນາຂຸດອອກມາ ນີ້ ໂອ້ ນີ້ ອັນນີ້ແມ່ນໜໍ່ຂົມຫວານເດີ ບໍ່ແມ່ນໜໍ່ແຫຼ. ອາເກີຍຟັງຜິດ ເບິ່ງຜິດ ບໍ່ແມ່ນຟັງຜິດ. ແລ້ວອາເກີຍກໍຍ່າງມາເນາະ ກໍເຫັນໜໍ່ຫອນໜຶ່ງອີກ ໂອ້ ຫອນແຂວຫຼາ. ສັບໂປະ ສັບໂປະເຂົ້າໄປ. ນີ້ ໂອ້ ໜໍ່ເຍີໆເລີຍ ປັບມາສິບເລີຍ ອາເກີຍວ່າ. ໄປ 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 ໄປຊອກກັນເມີ ໜໍ່ນີ້ແມ່ນມີຫຼາຍລະດູນີ້ນະ ມັນຫາງ່າຍນະ. ນີ້ ພໍແຕ່ຍ່າງມາກໍເຫັນ. ຢຸດໆ ເບິ່ງໂຄສະນາອາເກີຍກ່ອນ. ຜູ້ໃດທີ່ລຳແລລຳກຳມະພັນນະ ລອງເອົາສະຄັບໂຕນີ້ໄປລອງເບິ່ງ ໄປສະຄັບ ໄປຂັດຜິວເບິ່ງ 2 ຫາ 3 ວັນນີ້ແມ່ນ ໂອ້ ເຫັນຂາວຂຶ້ນເນີພິບຕາເລີຍ. ອັນນີ້ອາເກີຍກະກາລັນຕີໃຫ້ເລີຍເນາະ. ຜູ້ໃດທີ່ລຳແລລຳກຳມະພັນ ຫຼືວ່າລຳມາແຕ່ເກີດນະ ເອົາສະຄັບໂຕນີ້ໄປລ້າງ ໄປສະຄັບລອງເບິ່ງ. ໂຕນີ້ສູດເລັ່ງຜິວຂາວຄູນ 10 ຄູນ 20 ເດີ. ຜູ້ໃດທີ່ຜິວແພ້ງ່າຍນະ ແພ້ຄຣີມ ແພ້ເຄື່ອງສຳອາງ ແນະນຳບໍ່ໃຫ້ໃຊ້ເດີ. ໂຕນີ້ມັນແມ່ນສູດເລັ່ງຜິວຂາວເນາະ. ຜູ້ໃດສົນໃຈພິມຄຳວ່າສົນໃຈມາເດີ. ໂຕນີ້ເປັນສະຄັບໝີຕັ້ງເນາະ. ຜູ້ໃດຢາກໄດ້ເອົາໄປຂັດໄປລ້າງລະ ຕິດຕໍ່ມາຫາອາເກີຍໄດ້ເດີ. ໄປຫາໜໍ່ກັນຕໍ່ເນາະ. ຕອນນີ້ໜໍ່ເຮົາກໍຫຼາຍໆແລ້ວ. ຫຼາຍໆແລ້ວ ອາເກີຍກໍວ່າ ໂອ້ ສູ້ໆ. ໂອ້ຍ ມີນາໄປກະເລີແລ້ວ ຊອກບໍ່ເຫັນ. ໂອ້ ຂຸດໜໍ່ຢູ່ເຕີເນາະ ນີ້. ອໍ ໂທ້ ຫຼາຍໆແທ້ມື້ນີ້. ໂອ້ ມີເຝີໄດ້ຢາກນະ ຢາກໜໍ່ຂົມ. ອັນນີ້ອາເກີຍ ຄລິບອາເກີຍຖ່າຍໄວ້ແຕ່ເລີແລ້ວເດີ ອາເກີຍບໍ່ໄດ້ເອົາມາອັດ ເອົາມາຝາກໃຫ້ທຸກຄົນເບິ່ງເນາະ. ນີ້ ຫາໄປໜ້ອຍໜຶ່ງກໍໄດ້ເຕັມກະຕີບແລ້ວ ເຕັມກະແຊະແລ້ວ. ມີນາກໍວ່າ ໂຖຍໆ ເປບໍ່ລອນ ເອົາຊ່ຳພໍກິນພໍຢູ່ໂຖຍ. ມື້ເລີຊິລົງວຽງຈັ່ງຫາເອົາເມີ ສະວ່ານະ. ນີ້ ມີນາກໍມາທຽບໃຫ້ເບິ່ງເນາະ. ນີ້ ອັນນີ້ເປັນໜໍ່ຂົມຫວານ ສະວ່າ ໜໍ່ຂົມຫວານກັບໜໍ່ແຫຼ. ໜໍ່ແຫຼ ໜໍ່ແຫຼ ເລີນີ້ແຫຼະ ສັດຊິທຽບໃຫ້ເບິ່ງ. ນີ້ ອັນນີ້ເປັນໜໍ່ຂົມຫວານ ໜໍ່ຂົມຫວານກັບໜໍ່ແຫຼ ໜໍ່ແຫຼ ເລີນີ້ແຫຼະ ປະມານນີ້ແຫຼະ. ອາເກີຍກໍບໍ່ຮູ້. ນີ້ໆ ມາເບິ່ງນີ້ ອັນນີ້ໜໍ່ຂົມຫວານ ອັນນີ້ໜໍ່ແຫຼ. ເບິ່ງ ອາເກີຍເບິ່ງຈົນບໍ່ອອກເລີຍນະວ່າ ອັນເລີເປັນໜໍ່ຂົມຫວານ ອັນໜຶ່ງເປັນໜໍ່ແຫຼ ເລີນີ້ແຫຼະ. ເອີຍ ຝາກກໍຜິດແລ້ວນີ້ນະ. ເບິ່ງມີນາຂຸດຫຼວງນີ້ແມ່ ໂອ້ ຄວາມຫຼວງເຍີນະ ຜູ້ດຽວກິນບໍ່ໝົດແຕ່ຫຼວງນີ້ນະ ກັນວ່າຊື່ລະ ຄວາມວ່າເຍີນະ. ມາເບິ່ງນຳກັນເດີ ມີນາຂຸດອອກມາແລ້ວ ຊິໃຫ້ເບິ່ງວ່າມັນຫຼວງເຍີສ່ຳເລີ. ຫຼວງນີ້ຄືຈະໄດ້ໂລປາຍພຸ້ນແຫຼະ. ຜູ້ດຽວກິນໝົດຄົວ ໜໍ່ດຽວກິນໝົດຄົວ. ມາເບິ່ງ ກັນ ກີ່ເທື່ອລະຄລິບນີ້. ໂອ້ ຂໍໂທດຂໍອະໄພນຳເດີ. ນີ້ ມາເບິ່ງນຳກັນ. ປາດ ຫຼວງໃຫຍ່ໆແບບນີ້ເລີຍ. ປາດ ມີເຝີແລ້ວຢາກກິນນະ. ອາເກີຍພາກສຽງກໍຍັງຢາກກິນແລ້ວ. ຈ້ຳແຈ່ວປາບຳ ມິສເຕີນວນນີ້ ສູດສາມແສນນີ້ ປັບມາ 10 ໂລດແຫຼະ. ໂອເຄ ຄລິບນີ້ກໍມີແຕ່ສ່ຳນີ້ເດີ.